ເລື່ອງພູສີຂຸມຊັບ. ອານົນ, ເຮົາບໍ່ພະຍາຍາມທຳກັບພວກເທີຢ່າງທະນຸຖະໜອມ ເໝືອນພວກຊ່າງໝໍ້ທຳແກ່ໝໍ້ທີ່ຍັງປຽກຍັງດິບຢູ່. ອານົນ, ເຮົາຈັກຂະໜາບແລ້ວຂະໜາບອີກ ບໍ່ມີຢຸດ. ອານົນ, ເຮົາຈັກຊີ້ໂທດແລ້ວຊີ້ໂທດອີກ ບໍ່ມີຢຸດ. ຜູ້ໃດມີມັກຜົນເປັນແກ່ນສານ ຜູ້ນັ້ນຈັກທົນຢູ່ໄດ້. ຄົນເຮົາຄວນມອງຜູ້ມີປັນຍາໃດໆ ທີ່ຄອຍຊີ້ໂທດ, ຄອຍກ່າວຄຳຂະໜາບຢູ່ສະເໝີໄປ ວ່າຄົນນັ້ນແຫຼະຄືພູສີຂຸມຊັບ. ຄວນຄົບບັນດິດທີ່ເປັນເຊັ່ນນັ້ນ. ເມື່ອຄົບຫາກັບບັນດິດຊະນິດນັ້ນຢູ່ ຍ່ອມມີແຕ່ດີທ່າດຽວ, ບໍ່ມີເລວເລີຍ. ເລື່ອງມະນຸດເປັນອັນມາກໄດ້ຍຶດຖືເອົາທີ່ເພິ່ງຜິດໆ. ມະນຸດທັງຫຼາຍເປັນອັນມາກຖືກຄວາມໂກ້ຄຸກຄາມເອົາແລ້ວ ຍ່ອມຖືເອົາພູເຂົາບ້າງ, ປ່າໄມ້ທີ່ສັກສິດບ້າງ, ສວນສັກສິດບ້າງ, ລຸກຂະເຈດີບ້າງ ວ່າເປັນທີ່ເພິ່ງຂອງຕົນໆ. ນັ້ນບໍ່ແມ່ນທີ່ເພິ່ງອັນທຳຄວາມກະເສມໃຫ້ໄດ້ເລີຍ. ນັ້ນບໍ່ແມ່ນທີ່ເພິ່ງອັນສູງສຸດ. ຜູ້ໃດຖືເອົາສິ່ງນັ້ນໆເປັນທີ່ເພິ່ງແລ້ວ ຍ່ອມບໍ່ຫຼຸດພົ້ນໄດ້ຈາກທຸກທັງປວງໄດ້. ສ່ວນຜູ້ໃດທີ່ເຖິງພະພຸດ, ພະທຳ, ພະສົງເປັນທີ່ເພິ່ງແລ້ວ, ເຫັນອະລິຍະສັດທັງສີ່ໂດຍປັນຍາອັນຖືກຕ້ອງ, ຄືເຫັນທຸກ, ເຫັນເຫດເປັນເຄື່ອງໃຫ້ເກີດທຸກຂອງທຸກ, ເຫັນຄວາມກ້າວລ່ວງເສຍໄດ້ເຊິ່ງທຸກ, ແລະ ເຫັນມັກປະກອບໂດຍອົງແປດອັນປະເສີດ, ເຊິ່ງເປັນເຄື່ອງໃຫ້ເຖິງຄວາມເຂົ້າໄປສະຫງົບລະງັບແຫ່ງທຸກ. ນັ້ນແຫຼະຄືທີ່ເພິ່ງອັນກະເສມ, ນັ້ນຄືທີ່ເພິ່ງອັນສູງສຸດ. ຜູ້ໃດຖືເອົາທີ່ເພິ່ງນັ້ນແລ້ວ, ຍ່ອມຫຼຸດພົ້ນໄປຈາກທຸກທັງປວງໄດ້ແທ້. ດັ່ງນີ້ແຫຼະ.